ເຖິງຄວາມສຳພັນທີ່ມັນຈົບລົງໄປ. ຂ້ອຍຮູ້ວ່າຄວາມສຳພັນຂອງເຮົາສອງຄົນຕອນນີ້ ຂ້ອຍໂຄດຮູ້ສຶກວ່າມັນບໍ່ດີເລີຍ. ຂ້ອຍບໍ່ຮູ້ເລີຍວ່າອີ່ຫຍັງຊິເກີດຂຶ້ນນັບຕໍ່ຈາກນີ້. ຂ້ອຍຮູ້ວ່າມັນເປັນເລື່ອງທີ່ຮັບໄດ້ຍາກທີ່ເຮົາສອງຄົນຈະຕ້ອງຈາກລາກັນ. ແຕ່ການເຈັບທີ່ສຸດໃນຄັ້ງນີ້ຈະເປັນການເຈັບທີ່ດີ. ຂ້ອຍຍອມຮັບວ່າ ທີ່ຜ່ານມາຂ້ອຍຄົງເຫັນຈຸດດີໃນຄວາມສຳພັນນີ້ຫຼາຍເກີນໄປ ຈົນລືມເຫັນຈຸດອ່ອນວ່າມັນກໍມີຫຼາຍຄືກັນ. ແຕ່ຂ້ອຍກໍຄິດຄືກັນວ່າເຮົາສອງຄົນຈະໄດ້ບົດຮຽນໃນຄັ້ງນີ້ບໍ່ຫຼາຍກໍໜ້ອຍ. ຂ້ອຍຄິດວ່າບໍ່ມີໃຜເປັນຄົນຜິດໃນເລື່ອງນີ້, ພຽງແຕ່ເຮົາອາດຈະຍັງບໍ່ເຂົ້າໃຈມັນ, ພຽງແຕ່ເຮົາອາດຈະຍັງບໍ່ເຂົ້າໃຈເຖິງຄວາມສຳພັນນີ້ພຽງພໍ. ຂ້ອຍຂໍໃຫ້ອະໄພກັບທຸກສິ່ງທີ່ເຈົ້າເຄີຍເຮັດໃຫ້ຂ້ອຍຜິດຫວັງ, ທຸກໃຈ ຫຼື ເສຍໃຈ. ຂ້ອຍເອງກໍຢາກໃຫ້ເຈົ້າໃຫ້ອະໄພຂ້ອຍຄືກັນ. ນັບຕໍ່ຈາກນີ້ກະຂໍໃຫ້ເຈົ້າມີຊີວິດທີ່ດີ, ພົບກັບຄົນທີ່ດີ ແລະ ຄົນທີ່ໃຈເຈົ້າປາດຖະໜາ. ຂ້ອຍເອງກໍຈະໄປພົບຄົນທີ່ດີເຊັ່ນກັນ. ດ້ວຍຮັກ ແລະ ຫ່ວງໃຍ ໄດອາຣີ 2015 ເຖິງ 2017.